ສະບາຍດີເນາະທຸກຄົນ, ມື້ນີ້ເຮົາກໍມາພົບກັນອີກຄັ້ງໜຶ່ງເນາະ ໃນຊ່ວງຕົ້ນປີ 2018 ຊ່ວງເດືອນ 2 ໃກ້ໆກັບກຸດຈີນເລີຍແຫຼະມື້ນີ້. ເວົ້າເລື່ອງກຸດຈີນລະ ເຮົາຮູ້ບໍ່ວ່າກຸດຈີນນີ້ກໍສຳຄັນຄືກັນໃດ໋ ໃນຕຳລາໂຫລາສາດຂອງລາວ ເພາະວ່າໃນຕຳລາໂຫລາສາດເຮົາຈະຂຽນໄວ້ເລີຍວ່າ ຊ່ວງກຸດຈີນ ຫຼື ຊ່ວງນີ້ນີ້ ຊ່ວງທີ່ເຂົາເຈົ້າໄຫວ້ກຸດຈີນນີ້ ຈະເປັນຊ່ວງການປ່ຽນແປງດວງຊະຕາຂອງຄົນ ແລ້ວກໍປ່ຽນແປງດວງດາວຕ່າງໆ ທີ່ກ່ຽວຂ້ອງກັບດວງຊະຕາຂອງຄົນ. ແຕ່ຄົນລາວກໍບາງຄົນເຂົາເຈົ້າກໍແບບວ່າບໍ່ຮູ້ເລື່ອງຊີ້ເນາະ ເພາະວ່າເຮົາກໍບໍ່ໄດ້ສືບທອດແດ່ ບໍ່ໄດ້ບອກກ່າວກັນມາແດ່ ແລ້ວກະເຮົາກະແບບວ່າເລີ່ມເລືອນລາງຈາກຄວາມຮູ້ເກົ່າໆ. ແຕ່ຈີນນີ້ເຂົາເຈົ້າຈະແບບວ່າກຳນົດເລີຍວ່າ ປີທີ່ໃນຕົ້ນປີ ຫຼື ປີໃດໆກໍຕາມທີ່ເປັນຊ່ວງປ່ຽນດວງຊະຕາໃໝ່ຂອງຄົນແຕ່ລະປີ ແຕ່ລະປີ ເຂົາເຈົ້າກໍຈະມາເຮັດໄຫວ້ບັນພະບຸລຸດ ຂໍພອນຈາກບັນພະບຸລຸດ ຂໍພອນຈາກສິ່ງສັກສິດຕ່າງໆ ເພື່ອໃຫ້ເສີມສິລິມົງຄົນແກ່ໂຕຂອງເຂົາເຈົ້າ. ແລ້ວເຂົາເຈົ້າກໍເລີຍກຳນົດເອົາມື້ນີ້ເປັນປີໃໝ່ ເປັນກຸດຈີນໃໝ່ ແລ້ວກໍເປັນການຮັບສິ່ງໃໝ່ໆເຂົ້າມາ ເຂົາເຈົ້າກໍເລີຍກຳນົດເອົາແບບຊີ້. ແລະ ບັດນີ້ເຮົາກໍຈະມາເບິ່ງວ່າ ການປ່ຽນດວງໃໝ່ຂອງເຮົາໃນປີໃໝ່ນີ້ຈະເປັນແນວໃດ? ເພາະບາງຄົນເຂົາເຈົ້າກໍວ່າ ໂອ້ຍ ມີຄົນທ້ວງວ່າໃນປີ 2018 ນີ້ດວງຈະດີໃດ໋ ແຕ່ວ່າຍັງບໍ່ເຫັນດີເທື່ອເວີຍ ຊ່ວງເດືອນ 1 ມານີ້ກໍຍັງບໍ່ເຫັນວ່າຊິມີຫຍັງປ່ຽນແປງອີ່ຫຍັງເກີດຂຶ້ນ. ຍ້ອນຫຍັງເພິ່ນວ່າ? ມັນກໍຍ້ອນວ່າ ເຫດຜົນມັນກໍຄືວ່າ ເຮົາຍັງໃຊ້ດວງຂອງປີ 2017 ຢູ່ ຫຼືວ່າປີກ່ອນ ເຮົາຍັງບໍ່ໄດ້ໃຊ້ດວງຂອງປີໃໝ່ເທື່ອ ເພາະວ່າດວງຂອງປີໃໝ່ນີ້ ຫຼືວ່າດວງໃໝ່ຂອງປີຂອງເຮົາທີ່ຈະໄດ້ມານີ້ແມ່ນ ຈະເປັນຊ່ວງນີ້ແຫຼະ ຊ່ວງກຸດຈີນ ເຮົາກໍຈະມີການປ່ຽນດວງ ແລ້ວກໍຮັບດວງໃໝ່ຂອງປີນັ້ນເລີຍ ບໍ່ມີການປ່ຽນແປງຂອງດວງນີ້ ເປັນໄປບໍ່ໄດ້ເລີຍ. ຖ້າກາຍກຸດຈີນໄປແລ້ວນີ້ ດວງຂອງຄົນເຮົາຈະປ່ຽນ ຄັນຈະເວົ້າງ່າຍໆ ຄືປ່ຽນເກືອບເບິດທຸກຄົນທົ່ວໂລກ ດວງຈະປ່ຽນໃນຊ່ວງນີ້. ແລ້ວບັດນີ້ເຮົາກໍຈະມາເບິ່ງວ່າ ໃນຊ່ວງປີໃໝ່ ວິທີຮັບໂຊກ ວິທີແກ້ເຄາະ ວິທີເຮັດຈັ່ງໃດໃຫ້ຕົວເອງດວງດີຂຶ້ນຊີ້ ມັນຈະເຮັດຈັ່ງໃດ? ແຕ່ວ່າຄລິບນີ້ເຮົາກໍຈະມາເວົ້າເປັນເລື່ອງບໍ່ດີກ່ອນຊະເນາະ ແກ້ໄຂເລື່ອງບໍ່ດີກ່ອນ ແລ້ວກໍຖ້າຕິດຕາມຄລິບໜ້າວ່າ ເຮົາຈະມາເວົ້າເລື່ອງຮັບໂຊກ ຮັບໂຊກ ເຮັດຈັ່ງໃດເຮົາຈັ່ງໂຊກດີ ເຮັດຈັ່ງໃດເຮົາຈັ່ງມີໂຊກມີລາບໃນປີ 2018. ແຕ່ຕອນນີ້ເຮົາມາເວົ້າເລື່ອງແກ້ຊວຍກ່ອນຊະ. ເຮົາຈະໄລ່ເປັນວັນເອົາຊະເນາະໃນຄລິບນີ້ ເພາະວ່າມັນຈັ່ງງ່າຍແດ່ ແລ້ວກະບາງຄົນເຂົາເຈົ້າກໍຈະໄລ່ເລື່ອງລາສີອີ່ຫຍັງຍາກແດ່ ເຮົາກໍຈະມາໄລ່ເປັນຈັ່ງຊີ້ ເປັນວັນເອົາ ມັນຈະລວບໆ ລວມໆ ໄດ້ງ່າຍແດ່. ເຮົາມາເບິ່ງວັນຈັນເນາະ ເຮົາມາເລີ່ມວັນຈັນກ່ອນ. ວັນຈັນນີ້ຈະມີເລື່ອງບໍ່ດີແມ່ນເດັ່ນໆເລີຍ ແມ່ນເລື່ອງຂອງບໍລິວານ. ຄົນວັນຈັນນີ້ຕ້ອງໄດ້ລະວັງ ລະວັງເລື່ອງບໍລິວານ ຫາເລື່ອງມາໃຫ້ ບໍລິວານເຮັດຜິດ ແລ້ວເຮົາໄປຮັບຜິດຊອບໃຫ້ ເຮົາຕ້ອງໄປແກ້ໄຂ ຕ້ອງໄດ້ໄປເຈັບຫົວ ຕ້ອງໄດ້ໄປເມື່ອຍນຳບໍລິວານ ສັ່ງບໍ່ໄດ້ໃຈ ບອກອັນໜຶ່ງເຮັດອັນໜຶ່ງຊີ້. ຄົນວັນຈັນຈະເຈີແບບຊີ້ແຫຼະ ໃນປີ 2018 ນີ້ ເຈີຫຼາຍອີກ. ເວົ້າງ່າຍໆກໍຄືຄົນວັນຈັນນີ້ຈະຖືກລູກນ້ອງ ຫຼື ບໍລິວານຂອງຕົວເອງນີ້ນຳໂຊກຮ້າຍມາໃຫ້ ນຳແນວບໍ່ດີມາໃຫ້. ແລ້ວວິທີແກ້ຊວຍຂອງເລື່ອງນີ້ ຂອງຄົນວັນຈັນນີ້ກໍຄື ໃຫ້ທານ ໃຫ້ທານກ່ຽວກັບອາຫານ ອາຫານການກິນອີ່ຫຍັງຊີ້ ກໍບໍ່ຈຳເປັນເຮົາຈະຕ້ອງໄປເຮັດຢູ່ວັດກໍໄດ້. ເຮົາໄປທານອາຫານໃຫ້ຄົນຕາບອດ ໃຫ້ຄົນພິການ ຫຼືວ່າເຮັດອາຫານກ່ອງໄປແຈກຢູ່ໂຮງໝໍ ເປັນຂະໜົມ ແຈກຂະໜົມ ແຈກອີ່ຫຍັງຊີ້ກໍໄດ້ ມັນກໍຈະຊ່ອຍບັນເທົາໄປ. ແລ້ວກໍສິ່ງທີ່ເສີມມົງຄົນ ບັດນີ້ນະ ສິ່ງທີ່ເສີມມົງຄົນກ່ຽວກັບບໍລິວານ ບໍ່ໃຫ້ມີເລື່ອງອີ່ຫຍັງຫຼາຍ ກໍຄືຫາຮູບພາບ ຫຼື ອີ່ຫຍັງກໍໄດ້ທີ່ມັນກ່ຽວກັບເສືອ ຫຼື ມ້າ ມີຮູບມ້າຕິດໂຕໄວ້ ຫ້ອຍໄວ້ລົດບໍ ອີ່ຫຍັງຊີ້ ຈະເປັນແລັກເກັດນ້ອຍໆ ຈີ້ໃສ່ຄໍນ້ອຍໆ ອີ່ຫຍັງກໍໄດ້ ທີ່ມັນກ່ຽວກັບເສືອ ຫຼື ມ້າ ມັນກໍຈະເສີມ ແລ້ວກໍບັນເທົາໄປໄດ້ແດ່. ອັນນັ້ນສຳລັບຄົນວັນຈັນເນາະ. ມາຄົນວັນຄານບັດນີ້ ຄົນວັນຄານນີ້ ດວງນີ້ກະຖືວ່າຄ່ອນຂ້າງໜັກໆພໍສົມຄວນ ເພາະຄົນວັນຄານໃນປີ 2018 ນີ້ ເຂົາເອີ້ນວ່າດວງຢຸດນິ່ງ ຢຸດນິ່ງ ເຖິງເຂົາເອີ້ນວ່າຂ້ອງໆຄາໆ. ຄົນວັນຄານນີ້ເຮັດອີ່ຫຍັງກະຢ່າ ໃນຊ່ວງປີ 2018 ນີ້ ຈະມັກຂັດໆຂ້ອງໆ ມີຄົນບໍ່ໃຫ້ການຮ່ວມມື ມີຄົນຂັດເຮົາ ມີຄົນທີ່ເຄີຍຊ່ວຍເຫຼືອ ກໍຄືວ່າຫັນປິ່ນຫຼັງໃສ່ເຮົາ ບໍ່ຊ່ອຍແລ້ວ ອີ່ຫຍັງປະມານນີ້. ຄົນວັນຄານຈະເຈີແບບຊີ້ໃນປີ 2018 ນີ້. ແລ້ວບັດນີ້ວິທີແກ້ຂອງຄົນວັນອັງຄານກໍຄື ໃຫ້ທານກ່ຽວກັບເຄື່ອງເຮັດຄວາມສະອາດ ຟອຍ ກະຕ່າຂີ້ເຫຍື້ອ ແຟັບບໍ ອີ່ຫຍັງ ນ້ຳຢາລ້າງຖ້ວຍລ້າງຈານ ອີ່ຫຍັງປະມານນີ້ ກໍຈະຊ່ອຍແບບວ່າ ອັນໃດທີ່ມັນຂ້ອງໆຄາໆ ກໍໃຫ້ມັນປັດເປົ່າອອກໄປ ໃຫ້ມັນລ້າງ ໃຫ້ມັນສວຍອອກໄປ ໃຫ້ມັນເບິດ ປະມານນີ້. ແລະ ສິ່ງທີ່ເສີມຄົນວັນຄານກໍຄືມີຮູບທີ່ກ່ຽວກັບຄວາຍບໍ ໄກ່ບໍ ມັງກອນ ຫຼື ນາກບໍ ມັນກໍຈະເປັນໂຕເສີມສິລິມົງຄົນໃຫ້ແກ່ຄົນວັນອັງຄານຂຶ້ນ ແລ້ວກະເປັນການ ເຂົາເອີ້ນວ່າ ເຮັດໃຫ້ຕົວເອງແບບວ່າດີຂຶ້ນ ແລ້ວກໍຈະເສີມໃນຫຼາຍໆດ້ານ ຕົວນີ້ມັນຈະເສີມໃນຫຼາຍໆດ້ານແດ່. ມາວັນພຸດບັດນີ້ນະ ມາວັນພຸດນີ້ຈະ ຄົນວັນພຸດນີ້ຖືວ່າໃນປີນີ້ເຂົາເອີ້ນວ່າເປັນປີຂອງການສ້າງໜີ້ສ້າງສິນ. ເພາະວ່າຫຍັງ ໃນຊ່ວງປີ 2018 ນີ້ ຄົນວັນພຸດນີ້ຈະມີລາຍຈ່າຍໜັກ ໜັກເຖິງຂັ້ນວ່າກູ້ໜີ້ຢືມສິນມາ ແລ້ວກະຈະໜັກແບບວ່າການລົງທຶນ ຫຼືວ່າເຮັດທຸລະກິດອີ່ຫຍັງຕ່າງໆ ແຕ່ວ່າຈະມີໜີ້ມີສິນມາ ແລ້ວກະຈະໜັກໜ່ວງເລື່ອງການໃຊ້ໜີ້ໃຊ້ສິນແດ່ ເລື່ອງການຫາເງິນມາໃຊ້ໜີ້ແດ່ ປະມານນີ້. ຄົນວັນພຸດນີ້ຈະຕ້ອງໄດ້ ເຂົາເອີ້ນວ່າໃຫ້ທານກ່ຽວກັບຄ່ານ້ຳຄ່າໄຟ ໃຫ້ທານຄົນເດືອດຮ້ອນ ໃຫ້ຂໍທານ ເອົາເງິນໃຫ້ຂໍທານຊີ້ກໍໄດ້ ຫຼືວ່າມີຄົນແຊຢູ່ເຟສບຸກມາວ່າຂໍຄວາມຊ່ວຍເຫຼືອນັ້ນນີ້ ເຮົາກະໃຫ້ເງິນໄປເພື່ອໄປຊ່ວຍເຫຼືອເຂົາເຈົ້າເລັກໆນ້ອຍໆ ກະພໍເສີມຕົວນີ້ ແລ້ວກະເຮັດໃຫ້ເລື່ອງການເງິນຂອງເຮົາຄ່ອງໂຕຂຶ້ນ ເຂົ້າມາຫຼາຍຂຶ້ນ ແລ້ວກະຢື້ໜ້າຮອດຫຼັງແດ່ ອີ່ຫຍັງປະມານນີ້. ແລ້ວກະສິ່ງທີ່ເສີມຂອງຄົນວັນພຸດກໍຈະເປັນຮູບກ່ຽວກັບກວາງ, ນົກຍູງ ຫຼືວ່າເປັນຮູບເປັນປາໃຫຍ່ໆກໍໄດ້ ເປັນປາວານ ປາໂລມາກໍໄດ້ ຫຼືວ່າເປັນປາທີ່ມີສີສັນແດ່ ປາກັດບໍ ປາຄາບບໍ ຊີ້ກໍໄດ້ ກໍຈະເສີມໄປອີກເນາະ. ເອົາ ເຮົາກໍມາວັນພະຫັດບາດນີ້ນະ. ວັນພະຫັດນີ້ຈະບໍ່ຄ່ອຍດີປານໃດກ່ຽວກັບເລື່ອງສຸຂະພາບ ເຈັບອອດໆແອດໆ ເຮັດອີ່ຫຍັງໜ້ອຍໜຶ່ງກໍເຈັບ ເຮັດອີ່ຫຍັງໜ້ອຍໜຶ່ງກໍເມື່ອຍ ນອນເຂົ້າໂຮງໝໍຕະຫຼອດ ບໍ່ຄ່ອຍສະບາຍ ອາກາດປ່ຽນແປງກະເປັນໄຂ້ລະເດ້ ບໍ່ສະບາຍລະເດ້ ຊີ້ ກໍຈະເປັນໄປແບບຊີ້ໃນປີ 2018. ວິທີແກ້ກໍຄືການປ່ອຍສັດ ປ່ອຍນົກປ່ອຍປາ ປ່ອຍນົກປ່ອຍປາ ປ່ອຍຫອຍ ຊີ້ກໍໄດ້ ປ່ອຍເຕົ່າ. ແຕ່ວ່າປ່ອຍເຕົ່າກັບປ່ອຍຫອຍນີ້ກໍຕ້ອງເບິ່ງເນາະ. ປ່ອຍເຕົ່ານີ້ກໍເບິ່ງວ່າມັນເປັນເຕົ່າບົກຫຼືເຕົ່ານ້ຳ. ຈັກໜ້ອຍວ່າເອົາເຕົ່າບົກໄປປ່ອຍລົງນ້ຳນີ້ກໍໄດ້ບາບຫຼາຍກວ່າບຸນເນາະ. ລ້ວກໍປ່ອຍຫອຍນີ້ຄືກັນ ປ່ອຍກໍປ່ອຍຢູ່ແມ່ນ້ຳໃຫຍ່ໆແດ່ກໍດີ ເພາະວ່າຖ້າປ່ອຍແບບຄືເປັນຮ່ອງເໝືອງ ຫຼືເປັນອີ່ຫຍັງຊີ້ ກະເຂົ້ານາເຂົາເຈົ້ານີ້ກະໄດ້ບາບຫຼາຍກວ່າບຸນຄືກັນເນາະ. ວິທີເສີມຂອງຄົນວັນພະຫັດນີ້ກະເປັນຮູບກ່ຽວກັບໂຕຊ້າງ ໂຕປາ ໂຕປານີ້ກະຄືກັນ ຈະເປັນປາມົງຄົນຂອງຄົນວັນພະຫັດ ຈະເປັນປາມົງຄົນກ່ຽວກັບປາຄາບ ປາທອງ ປາອີ່ຫຍັງ ປາຫຍັງກໍໄດ້ ທີ່ມັນເປັນສິ່ງມົງຄົນ ເຂົາຖືວ່າ ປາໂຕນີ້ເປັນມົງຄົນ ເຮົາກະສາມາດພົກໄດ້ຄືກັນ ໄວ້ລົດ ໄວ້ກະເປົາເງິນ ໄວ້ເຮືອນ ແຕ່ສ່ວນຫຼາຍແນະນຳໃຫ້ຕິດໂຕ ເຄື່ອງເສີມນີ້ຈະແນະນຳໃຫ້ຕິດໂຕ ຫຼືວ່າເອົາໄປນຳໄດ້ຕະຫຼອດແຮ່ງດີ. ເຮົາມາວັນສຸກເນາະ ບັດນີ້ເນາະ ວັນສຸກນີ້ ປີນີ້ກໍຖືວ່າເປັນປີຂອງການລົງທຶນ ຄົນວັນສຸກນີ້ ການລົງທຶນ ການສ້າງເນື້ອສ້າງໂຕ ການເຮັດອີ່ຫຍັງທີ່ມັນເປັນທີ່ໝັ້ນຄົງ ລົງທຶນ ແລະ ໄດ້ຜົນໄດ້ໃນໄລຍະຍາວ. ຄົນວັນສຸກນີ້ກະສັງເກດງ່າຍໆ ຄືໃນຊ່ວງຕົ້ນປີມານີ້ ເງິນນີ້ຈະອອກຫຼາຍ ແຕ່ອອກໃນທາງທີ່ດີ ຄືອອກໃນການລົງທຶນທີ່ມັນໄດ້ຜົນໄລຍະຍາວແດ່ ການເຮັດບ້ານເຊົ່າ ຊື້ດິນເບາະ ຫຼືວ່າເປັນພວກອະສັງຫາລິມະຊັບ ມັນກະ ຫຼືວ່າເປັນພວກທີ່ການລົງທຶນທີ່ກິນຜົນໃນໄລຍະຍາວ ກະຈະດີຄືກັນເນາະ ແຕ່ວ່າຕ້ອງໄດ້ເສີມຄືກັນ. ເສີມຂອງຄົນວັນສຸກນີ້ຈະເປັນກ່ຽວກັບການໃຫ້ທານກ່ຽວກັບສິ່ງຂອງ ແຕ່ສິ່ງຂອງຂອງຄົນວັນສຸກນີ້ຈະເປັນສິ່ງຂອງກ່ຽວກັບການກໍ່ສ້າງ ເປັນອຸປະກອນການກໍ່ສ້າງ ເປັນເຫຼັກ ປູນ ຊີມັງ ອີ່ຫຍັງຕ່າງໆແຫຼະ ທີ່ກ່ຽວກັບການກໍ່ສ້າງ. ຄົນວັນສຸກຈະເຮັດແບບຊີ້ແລ້ວຈະໄດ້ດີ ຈະໄດ້ແບບວ່າປູພື້ນຖານຂອງດວງ ຂອງທຸລະກິດ ຂອງໂຊກລາບອີ່ຫຍັງຂອງຕົວເອງເຂົ້າມາໄດ້ດີ. ແລ້ວກະສິ່ງທີ່ເສີມຂອງຄົນວັນສຸກນີ້ກະຈະເປັນຮູບສັດທີ່ເປັນຮູບງົວ ຮູບຕົວໄກ່ ກະຈະເສີມໃນທາງອາຫານການກິນແດ່ ເສີມໃນການຊອກຢູ່ຫາກິນ ເສີມໃນໂຊກລາບແດ່ ປະມານນີ້. ເຮົາມາຄົນວັນເສົາເນາະ ບາດນີ້ເນາະ. ວັນເສົານີ້ຈະເປັນການທານກ່ຽວກັບເຄື່ອງໃຊ້ປະຈຳວັນ ອີ່ຫຍັງກໍໄດ້ທີ່ເຮົາຄິດວ່າເຂົາເຈົ້າຕ້ອງໄດ້ ເຂົາເຈົ້າຕ້ອງໃຊ້ແຫຼະ ເຂົາເຈົ້າຕ້ອງໃຊ້ໃນຊີວິດປະຈຳວັນ ເປັນຢາຖູແຂ້ວ ແປງຖູແຂ້ວ ເຄື່ອງນຸ່ງຊີ້ກໍໄດ້ ເຮົາກໍຈະເສີມໄດ້ເນາະ ເພາະວ່າຄົນວັນເສົານີ້ແມ່ນ ໃນປີນີ້ນີ້ແມ່ນຖ້າບໍ່ເຈັບໂຕ ກໍຕ້ອງແມ່ນມີເຄື່ອງເສຍຫາຍ. ເຈັບໂຕໃນທີ່ນີ້ບໍ່ແມ່ນວ່າເຈັບແຮງເຖິງຂະໜາດວ່າໜັກ ແຕ່ກະຖ້າໜັກສຸດກະຄືຊິແມ່ນ ແບບວ່າເຂົາເອີ້ນວ່າຫຍັງ ດູກຫັກປະມານນີ້. ແຕ່ກະຕາມດວງກວມລວມໆຂອງຄົນວັນເສົາປີນີ້ກໍຈະແບບວ່າເຈັບໂຕແບບເລັກໆນ້ອຍໆ ເຮັດຫຍັງກໍຜິດ ໄປໃສກໍຜິດ ບໍ່ໄປກໍຜິດ ເວົ້າກໍຜິດ ມິດກໍຜິດ ປະມານນີ້. ຄົນວັນເສົາຈະຖືກແບບຊີ້. ຖ້າບໍ່ເປັນແບບຊີ້ກໍຈະເປັນແບບວ່າ ເຄື່ອງເຮົາໃຊ້ກໍຈະແບບມີແນວເສຍຫາຍ ບໍ່ຊັ້ນກໍເສຍໄປເລີຍ. ເຮົາກໍຕ້ອງໃຫ້ທານກ່ຽວກັບສິ່ງຂອງເຄື່ອງໃຊ້ປະຈຳວັນໃຫ້ຄົນອື່ນ ກໍຄ້າຍໆແກ້ເຄັດວ່າເຄື່ອງເຮົາເສຍໄປແລ້ວ ອີ່ຫຍັງປະມານນີ້. ແລະ ສິ່ງທີ່ເສີມຂອງຄົນວັນເສົານີ້ກໍຄື ເປັນຮູບງົວ ເອີຍ ເປັນຮູບເສືອກໍໄດ້ ຫຼືວ່າເປັນຮູບງູກໍໄດ້. ແຕ່ວ່າຮູບເສືອນີ້ຈະເປັນເສືອດຳ ຫຼືວ່າເປັນແມວກໍໄດ້ ຈະເປັນແມວສີດຳ ສັດສີດຳຊີ້ກໍໄດ້. ເຮົາກໍຈະເອົາມາເສີມໄດ້ຄືກັນ. ອັນນັ້ນຂອງຄົນວັນເສົາເນາະ. ມາຄົນວັນອາທິດບາດນີ້ນະ. ຄົນວັນອາທິດນີ້ຈະເປັນການເສີມດວງກ່ຽວກັບໃຫ້ທານນ້ຳ ນ້ຳກິນນ້ຳໃຊ້ຊີ້ກະໄດ້ ຫຼືວ່າເປັນພວກໜັງສື ເຄື່ອງນຸ່ງ ອຸປະກອນການຮຽນ ກະສາມາດໃຊ້ໄດ້ຄືກັນ. ເພາະວ່າຄົນວັນອາທິດນີ້ກະຖືວ່າເປັນ ປີນີ້ນີ້ເປັນປີກ່ຽວກັບວຽກງານລ້ວນໆ, ກ່ຽວກັບວຽກງານ, ກ່ຽວກັບການສຶກສາ, ກ່ຽວກັບການພັດທະນາຕົວເອງ, ມີການທົດສອບໃໝ່ໆ, ມີການ ເຂົາເອີ້ນວ່າມີອີ່ຫຍັງໃໝ່ໆ ກ່ຽວກັບໜ້າທີ່ຕຳແໜ່ງວຽກງານທີ່ຈະເຂົ້າມາຫາເຮົາ, ແຕ່ເປັນສິ່ງທີ່ທ້າທາຍ, ເປັນສິ່ງທີ່ບາງທີເຮົາກະຍັງບໍ່ແນ່ໃຈຊ້ຳວ່າເຮົາຊິເຮັດໄດ້ຫຼືບໍ່. ປີນີ້ຈະເປັນປີທີ່ທ້າທາຍກ່ຽວກັບວຽກງານຫຼາຍຂອງຄົນວັນອາທິດ. ເພາະສະນັ້ນກະໃຫ້ທານແບບຊີ້ເພື່ອ ໜຶ່ງມາ ຈະມີຄົນຊ່ອຍ, ຈະມີຄົນໜູນເຮົາ, ຈະມີຄົນ ເວລາເຮົາເຮັດວຽກເຮັດງານໄປແລ້ວ ມັນຈະສຳເລັດລຸລ່ວງໄປໄດ້ດ້ວຍດີ. ຈະທານພວກ ໃຫ້ທານກ່ຽວກັບພວກໜັງສື ເຄື່ອງນຸ່ງ ນ້ຳ ຄືອຸປະກອນການຮຽນຊີ້ ກະຈະເສີມໃນດ້ານວຽກງານ, ເສີມໃນດ້ານການຮຽນ ຫຼືວ່າໜ້າທີ່ຕຳແໜ່ງອີ່ຫຍັງຂອງເຮົາໄປອີກທາງໜຶ່ງ. ແລ້ວບາດນີ້ວັດຖຸມົງຄົນ ຫຼືວ່າສິ່ງທີ່ເສີມດວງ ຮູບຂອງຄົນວັນອາທິດນີ້ກະຈະເປັນຮູບສິງ, ຮູບໝູ, ຮູບຕົວໜູ. ສາມຢ່າງນີ້ຈະຖືວ່າໄດ້ໝົດ. ມັນຈະເສີມກ່ຽວກັບວຽກງານແດ່, ກ່ຽວກັບການທຳມາຫາກິນ. ອີກຢ່າງໜຶ່ງຄືຄົນວັນອາທິດນີ້ຈະມີເປີເຊັນທີ່ມີຂ່າວດີກ່ຽວກັບວຽກງານຫຼາຍກວ່າຄົນອື່ນ. ຄົນວັນອາທິດຈະມີການຍັບຍ້າຍຕຳແໜ່ງ, ຍັບຍ້າຍບ່ອນເຮັດວຽກໃໝ່, ໄປບ່ອນດີໆ ທີ່ເຮັດວຽກໜ້ອຍໄດ້ເງິນທໍ່ເກົ່າ, ເຮັດວຽກໜ້ອຍໄດ້ເງິນຫຼາຍກວ່າເກົ່າ, ອີ່ຫຍັງປະມານນີ້ເນາະ. ກະຈົບໄປແລ້ວເນາະ ໃນ 7 ວັນ. ບາດນີ້ເຮົາກະມີອີ່ຫຍັງຜິດພາດກະຂໍໂທດຂໍອະໄພນຳຜູ້ຟັງເນາະ. ລະກະມີບັນຫາ ຫຼືວ່າມີແນວທີ່ຢາກຖາມກ່ຽວກັບເລື່ອງດວງ, ເລື່ອງການເສີມດວງ, ເລື່ອງອີ່ຫຍັງກະສາມາດຄອມເມັນກ້ອງຄລິບໄດ້ເນາະ. ລະກະຝາກກົດໄລ ກົດແຊ ລະກະ Subscribe ເນາະ. ແມ່ນໃຜທີ່ມັກກ່ຽວກັບເລື່ອງນີ້ຊະ, ກ່ຽວກັບເລື່ອງດວງ ເລື່ອງອີ່ຫຍັງປະມານນີ້. ແລ້ວຄລິບໜ້າເຮົາກໍຈະມາເວົ້າເລື່ອງຮັບໂຊກບາດນີ້ນະ. ເຮົາເຮັດແກ້ເຄັດໄປແລ້ວລະ, ເຮົາກໍຈະມາເວົ້າເລື່ອງຮັບໂຊກ. ເຮັດຈັ່ງໃດໃຫ້ເຮົາມີໂຊກໃນປີ 2018 ນີ້? ແມ່ນໃຜຢາກຮູ້ກະອົດໃຈຖ້າແປັບໜຶ່ງເນາະ, ຂໍໃຫ້ໄດ້ຈັກ 100 ວິວກ່ອນຊະ ຫຼືວ່າ 100 ໄລກ່ອນຊະ, ແລ້ວເຮົາກໍຈັ່ງຊິມາບອກກ່ຽວກັບເລື່ອງຮັບໂຊກປີ 2018 ຂອງແຕ່ລະວັນ ແລ້ວກະສິ່ງທີ່ເສີມສິລິມົງຄົນໃຫ້ມີໂຊກມີລາບໃນປີ 2018. ແມ່ນໃຜຢາກຮູ້ ແມ່ນໃຜຢາກຟັງຕໍ່ກະຝາກກົດໄລ ກົດແຊ ກົດ Subscribe ວິດີໂອນີ້ແດ່ເນາະ. ສະບາຍດີເນາະທຸກຄົນ, ມື້ນີ້ເຮົາກໍມາພົບກັນອີກຄັ້ງໜຶ່ງເນາະ ໃນຊ່ວງຕົ້ນປີ 2018 ຊ່ວງເດືອນ 2 ໃກ້ໆກັບກຸດຈີນເລີຍແຫຼະມື້ນີ້. ເວົ້າເລື່ອງກຸດຈີນລະ ເຮົາຮູ້ບໍ່ວ່າກຸດຈີນນີ້ກໍສຳ